ພີ່ນ້ອງເອີຍ ກໍຍັງບໍ່ທັນໄດ້ມີອີ່ຫຍັງພ້ອມດອກ ຍັງແປ້ນ ຍັງອີ່ຫຍັງກໍຍັງຫຼາຍຢ່າງ ແຕ່ວ່າເພິ່ນກໍຊິຂຶ້ນມາ ຂຶ້ນມາແລ້ວຢູ່ໃສບັດນີ້? ຂຶ້ນມາແລ້ວຊິຢູ່ໃສກ່ອນ? ຢູ່ນຳແມ່ເຖົ້າ? ຫຶ? ໂດຍລະຫວາ? ເຮັດຕູບບໍ່? ຢູ່ຕູບກ່ອນ? ໂດຍລະຫວາ? ເຮັດຕູບຢູ່ຕູບເນາະ ແລ້ວໂລດໜາວ ເຮີ້ຍ ລົມພັດວຸ່ນວັ່ນວຸ່ນວັ່ນ ໂຕເຊັດນຳເດີ ນັ້ນ ໜາວແລ້ວບັດນີ້ ມີຜ້າຫົ່ມ ຕຸ້ມຜ້າຫົ່ມໂລດ ທີ່ນອນອີກ ມີທີ່ນອນອີກ ແມ່ນຫຍັງທີ່ນອນ ເສື່ອນະບໍ່? ມື້ໃດຈັ່ງຊິປຸກຕູບຊະ? ເພິ່ນຊິປຸກມື້ໃດປຸກຕູບ? ມື້ອື່ນກໍປຸກຕູບ. ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພາມາເບິ່ງອັນບ່ອນເຮືອນນ້ອງລິເນາະ ເຮືອນພໍ່ນ້ອງລິ. ສະບາຍດີກ່ອນ ສະບາຍດີ. ອັນນີ້ນົບມືຕິ ນົບມື. ຂຶ້ນມາຢູ່ເຮືອນໃໝ່ແລ້ວເນາະ. ໂດຍລະຫວາ? ໂດຍ. ຢູ່ບ່ອນລະຊິປຸກເຮືອນນະ? ບ່ອນອື່ນ. ມື້ອື່ນວັນຫຍັງ? ບໍ່ຮູ້. ນັ້ນ ບໍ່ຮູ້ຈັກຊ້ຳ. ເບິ່ງແດ່ ເສົາເຮືອນເພິ່ນຄັກຢູ່ເດ້. ຂຶ້ນມາແຕ່ເວັນພຸ້ນບໍ່? ໂດຍລະຫວາ? ໂດຍ. ເພິ່ນນັ້ນ ອັນນີ້ນ້ອງຂອງນ້ອງລິ ພໍ່ແມ່ພີ່ນ້ອງເນາະ. ເພິ່ນຊິປຸກຢູ່ບ່ອນໃດ? ເພິ່ນຊິຕັ້ງເຮືອນ ຮູ້ຢູ່ບໍ່? ຮູ້ຢູ່ບໍ່ ເພິ່ນຊິຕັ້ງບ່ອນໃດເຮືອນນັ້ນ? ຫຶ? ຮູ້. ຢູ່ໃສ? ເອົ້າ ຕັ້ງຢູ່ໃສ? ຕັ້ງຢູ່ໃສ? ວັນນີ້ບໍ່? ໂດຍລະຫວາ? ໂດຍ. ໂດຍ. ແນວນັ້ນລະຫວາ? ໜາວຢູ່ບໍ່? ໜາວ. ເບິ່ງແດ່ ເບິ່ງໜ້າຈົນໝອກໄປແລ້ວ. ໂອ້ຍ ໜາວແຮງບໍ່? ອາບຢູ່ນ້ຳຫາ? ອາບຢູ່ບໍ່ນ້ຳ? ບໍ່ໄດ້ອາບເດີ ເພິ່ນວ່າ ຂ້ອຍໜາວ ບໍ່ໄດ້ອາບເດີເນາະ. ໂດຍວ່າ ຕ້ອງໂດຍເດີ. ມື້ນີ້ພາມາເບິ່ງເດີພໍ່ແມ່ພີ່ນ້ອງ. ອັນນີ້ກໍຄືນ້ອງຂອງນ້ອງລິເນາະ ເພິ່ນຊິເຮັດຢູ່ບ່ອນຫັ້ນ ເພິ່ນວ່າຕັ້ງໄວ້ແຫຼະເນາະ. ເພິ່ນຕັ້ງເສົາ ເສົາດິນເນາະ ເອົາເສົາດິນມາຕັ້ງ ໄດ້ເປັນຕີນຕັ້ງເນາະ. ເພິ່ນກໍຈ້າງລົດດຸດມາ ນີ້ກໍມີຮູ້ວ່າເພິ່ນຈ້າງໝົດເທົ່າໃດເດ້ນີ້ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍວ່າມາເບິ່ງແດ່ເນາະ ມາເບິ່ງບັນຍາກາດນຳກັນພໍ່ແມ່ພີ່ນ້ອງ. ອັນນີ້ຄືເສົາເພິ່ນເດ້ນີ້ ເພິ່ນໜ້າຈະຜ່າເມີເດ້ໂຕນີ້ຮະ. ໂຕນີ້ຜ່າເມີບໍ່ນະສາວ? ຫາກະຜ່າບໍ່ເສົານີ້? ໂຕນີ້ເພິ່ນຫາກະຜ່າເດ້ນີ້ເນາະ. ຄະນະສາວເພິ່ນກໍຂຶ້ນມາພຸ້ນ ຕັ້ງແຕ່ເຊົ້າໆນີ້ພຸ້ນແຫຼະ. ຈັກໜ້ອຍເພິ່ນກໍຊິໄດ້ກັບເມືອນອນພຸ້ນນີ້ນີ້ ກັບໄປກັບມາ. ຮຸບເລີຍມື້ອື່ນນີ້ ລຽບຮ້ອຍໝົດ. ເພິ່ນມາຢູ່ພີ້ເນາະ ໄປຢູ່ນຳອີລິຕິ? ຮະ? ໄປຢູ່ນຳອີລິບໍ່? ໂຕກໍໄປຢູ່ພຸ້ນ ເຫັນເພີ? ຮະ? ໂອ້ຍ ປານເຂົາຊິຈົກກິນຕັບ. ໂອ້ຍ ຊິວ່າບໍ່ຫານ ຢ້ານເພິ່ນເລີຍ. ມາແລ້ວກໍມາພີ້ ບໍ່ຫານ. ເທີບັກລຸດຢູ່ນຳແມ່ເຖົ້າພີ້ກະ ໂຕຂ້ອຍໄປຢູ່ພຸ້ນ ຢູ່ລະຫວາ ເປັນໝູ່ອ້າຍລອຍ ບໍ່ຫານ ບໍ່ລອຍ ບໍ່ຫານ. ເອົ້າ ນີ້ ອັນນັ້ນຕາມີເພິ່ນວ່າຊິເຮັດຕີນຕັ້ງໂຕນະ ແຕ່ວ່າເພິ່ນໄດ້ເສົາຕີນຕັ້ງດິນ ແລ້ວເພິ່ນກໍຢ່າ ພໍ່ແມ່ພີ່ນ້ອງເອີຍ ເພິ່ນກໍຢືມເງິນນັ້ນແຫຼະເນາະ. ເພິ່ນກະດຸດໄຖອອກໝົດນີ້ນະ ແປນເອີເຕີດ ພໍ່ແມ່ພີ່ນ້ອງເອີຍ. ຕີນມັນອັນເທົ່າໃດນະສາວ? ຈັກເດ? ອັນໜຶ່ງລາຍໄປໄດ້ຕິ ຮະ? ພໍ່ເຂົາຊື້ເພິ່ນວ່າ ເພິ່ນໄມ່ໄດ້ຊື້. ຖ້າບອກເຮົານີ້ ເຮົາໄປຕິດຕໍ່ໃຫ້ອັນລະ 50 ພັນ ໄປແກະເອົາເລີຍ. ອັນລະ 50 ເລີຍ. ໃຫຍ່ສ່ຳນີ້ເລີຍ. ໜ້າຊິແປນ ເພິ່ນກໍມີຮູ້ຈັກຊ້ຳ. ເພິ່ນມາຖູໃຫ້ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ ຄັກຫຼາຍ. ອາກາດກໍເຢັນແຮງເດ້ ລົມແຮງໆ. ມາລອຍຂີ່ລົດໄຖບໍ່ມື້ນີ້? ຮະ? ຂີ່ລົດໄຖເມືອບໍ່? ຂັບເປັນບໍ່ລົດໄຖ? ຂັບບໍ່ເປັນຊ້ຳ. ມື້ອື່ນຂຶ້ນມາພີ້ເລີຍເນາະ ຂຶ້ນມາຢູ່ພີ້ເລີຍ. ໂດຍ ຫຼືວ່າ ໂດຍ ຢ່າເອີເດີ. ໂດຍ ເພິ່ນເຫັນເພິ່ນຊື້ຂະໜົມມາກິນເດ້ ເພິ່ນວ່າ ໂອ້ ເດັກນ້ອຍຮູ້ຈັກຄວາມເດ້ ຊື້ຂະໜົມມາກິນ. ກິນບໍ່ຂະໜົມ? ກິນ. ຢາກບໍ່? ຂະໜົມຫຍັງຢາກ? ຂະໜົມໝົດແຫຼະ. ຂະໜົມໝົດແຫຼະ. ແມ່ນໄດ໋ ຂະໜົມໝົດແຫຼະ. ເວົ້າຕິ ຂະໜົມແບບໃດ? ຫຶ? ຊິໄມ່ໄດ້ຢູ່ນາເປັນຄົນປ່າແລ້ວບັດນີ້ເນາະ. ດີໃຈຢູ່ບໍ່ ຊິຂຶ້ນມາຢູ່ພີ້? ຮະ? ດີໃຈຢູ່ບໍ່? ດີໃຈ. ໄມ່ໄດ້ເປັນຄົນປ່າແລ້ວເນາະ. ຢູ່ພີ້ໄດ້ອາບນ້ຳຕະຫຼອດເດ້ຢູ່ພີ້. ໃສນະ? ຫຶ? ໃສນະ? ພຸ້ນແຫຼະ ນ້ຳຫ້ວຍພຸ້ນແຫຼະ. ເສັດໂລດບາດນີ້. ເອົ້າ ເພິ່ນນີ້ມັກອາບນ້ຳ ເພິ່ນແຮ່ງມີນ້ຳໃຫ້ອາບບາດນີ້. ເອົ້າ ອັນນີ້ຄືມາເລາະເບິ່ງບ້ານເພິ່ນເນາະ ບ່ອນເພິ່ນຊິຕັ້ງບ້ານກໍຄືບ່ອນນີ້ ພໍ່ແມ່ພີ່ນ້ອງ ບ່ອນເພິ່ນຈະສ້າງເຮືອນເນາະ ບ່ອນຕັ້ງບ່ອນນີ້. ແຕ່ວ່ານ້າບ່າວເພິ່ນບໍ່ຢູ່ແລ້ວ ນ້າບ່າວເພິ່ນໄປເວະເພິ່ນໜ້ອຍໜຶ່ງເນາະ ຢືມລົດບ່າວບາງໄປ ບ່າວບາງກໍເລີຍມາຖ່າຍເອົາຫຼານນ້ອຍນີ້ແຫຼະນີ້. ໂອ້ ໜາວບໍ່? ແມ່ນຫຍັງຊົງຄືບໍ່ນຸ່ງຊົງຂາຍາວຫັ້ນນະ? ບໍ່ລອຍ ປິ່ນມາພີ້ຕິ ມາພີ້ ອ້າຍຊິຖາມ ຫຍັບເຂົ້າມາ. ເປັນຫຍັງຄືບໍ່ນຸ່ງຊົງຂາຍາວຫັ້ນນະ? ບໍ່ມີ. ບໍ່ມີ ບໍ່ມີຊົງຂາຍາວ. ໂດຍ ໂດຍ ແລ້ວກ່ອນໂລດ. ຂ້ອຍລັດມີໝົດ. ຂ້ອຍລັດມີໝົດ. ໂຕບໍ່ມີ ຄັນມີແລ້ວຊັກເດີ ແມ່ນບໍ່? ຊັກຍ້ອງໃຫ້ມັນງາມໆ ແລ້ວເພິ່ນຊື້ໃຫ້ເດີ. ເຂົ້າໂຮງຮຽນຢູ່ບໍ່? ບໍ່. ແມ່ນເຂົ້າ ມາພີ້ໄດ້ເຂົ້າໂຮງຮຽນໄດ໋. ໄປລະໂຮງຮຽນ? ບໍ່. ເອົ້າ ເປັນຫຍັງບໍ່ໄປ? ເປັນຫຍັງບໍ່ໄປ? ໄປໂຮງຮຽນພໍ້ຜູ້ສາວງາມໆ ເນາະ ສາວຄູ່ກໍງາມ. ເປັນ ເຂົາກໍສອນເຮີ ກ ໄກ່ ຂ ໄຂ່ ທຳອິດນະ. ວັນນີ້ໂຕກໍເກັ່ງແລ້ວ ວັນນີ້ເປັນອາຈານເລີຍ ວັນນີ້. ໂອ້ ອາຈານລອຍ ອາຈານລາດແລ້ວວ່າ. ໂອ້ຍ ເປັນອາຈານສອນນ້ອງເລີຍ ເປັນອາຈານ ເປັນລະວ່າອາຈານ ຮຽນເກັ່ງ ເປັນອາຈານເນາະ. ແຕ່ພໍ່ເຖົ້າກໍຍັງເປັນອາຈານ. ຢູ່ພີ້ກໍໄປໂຮງຮຽນ ຢູ່ໂຮງຮຽນກໍໃກ້ໆ. ໄປຮຽນເມືອງຊົນບໍ່ນີ້? ໄປກັບອັນນັ້ນນີ້ເດ້ ອີ່ປ້າເດ້ ອີ່ປິກຫະ ໄປກັບອີ່ປິກ ໄປເລີຍ. ເພິ່ນຊິຂຶ້ນມາຢູ່ພີ້ແລ້ວ ໃຫ້ພີ່ນ້ອງເອີຍ ກໍຍັງບໍ່ທັນໄດ້ມີອີ່ຫຍັງພ້ອມດອກ ຍັງແປ້ນ ຍັງອີ່ຫຍັງກໍຍັງຫຼາຍຢ່າງ. ແຕ່ວ່າເພິ່ນກໍຊິຂຶ້ນມາ ຂຶ້ນມາແລ້ວຢູ່ໃສບັດນີ້? ຮະ? ຂຶ້ນມາແລ້ວຊິຢູ່ໃສກ່ອນ? ຢູ່ນຳແມ່ເຖົ້າ. ຫຶ? ໂດຍລະຫວາ? ເຮັດຕູບແຫຼະ. ເຮັດຕູບບໍ່? ຢູ່ຕູບກ່ອນ. ໂດຍລະຫວາ? ໂດຍ. ເຮັດຕູບຢູ່ຕູບເນາະ. ແລ້ວໂລດໜາວ ເອີຍ ລົມພັດວຸ່ນວັ່ນວຸ່ນວັ່ນ ໂຕເຊັດນຳເດີ. ນັ້ນ ໜາວແລ້ວບັດນີ້. ຜ້າຫົ່ມອີກ. ມີຜ້າຫົ່ມ. ຕຸ້ມຜ້າຫົ່ມໂລດ. ມີທີ່ນອນອີກ. ມີທີ່ນອນອີກ. ແມ່ນຫຍັງທີ່ນອນ? ເສື່ອນະບໍ່? ບໍ່. ມື້ໃດຈັ່ງຊິປຸກຕູບຊະ? ເພິ່ນຊິປຸກມື້ໃດປຸກຕູບ? ມື້ອື່ນແຫຼະ. ມື້ອື່ນກໍປຸກຕູບ ນອນຢູ່ຕູບ. ປຸກຕູບເນາະ. ເພິ່ນປຸກຕູບ ແລ້ວກະຊິໄດ້ນອນຢູ່ຕູບ ເພິ່ນວ່ານະ. ເຄີຍນອນຢູ່ບໍ່ຢູ່ຕູບ? ເຄີຍ. ເຄີຍບໍ່? ແລ້ວໜາວໂລດບັດນີ້ ເພື່ອຊິໄດ້ເຮືອນເນາະ. ຍັງຫຼາຍມື້ຢູ່ເດ້ ໂຕກໍຊິໄດ້ນອນໜາວຢູ່ໃນຕູບຫັ້ນແຫຼະ. ເບິ່ງໄມ້ກໍຍັງບໍ່ທັນໄດ້ພໍໄດ້ອັນນີ້ຊ້ຳ ພໍ່ແມ່ພີ່ນ້ອງເອີຍ. ມື້ນີ້ນ້ອງລິກໍບໍ່ໄດ້ມາເດ້ ນ້ອງລິໄປອັນນະ ໄປເມືອງຊົນເນາະ. ນ້ອງລິໄປເມືອງຊົນ ໄປຊື້ເຄື່ອງ. ໂຕນີ້ກໍເພິ່ນຍັງບໍ່ທັນໄດ້ມີອີ່ຫຍັງດອກ. ອັນນີ້ກໍຂອງຊິໂຕບໍ່ນີ້? ຄຸນີ້ ຄຸນີ້ ຖືຂຶ້ນມາເນາະ. ເດ້ ໃຜຈະມານະ? ພໍ່ໂຕມາໄດ້ເດ້ນະເນາະ. ນີ້ຫົວນ້າບ່າວຊື້ຕີນຕັ້ງນີ້ກໍຊື້ລາຄາເທົ່າໃດນະ ບໍ່ຈັກແລ້ວທຸກຄົນເດ້. ນີ້ ໂຕນີ້ກໍຄືເພິ່ນຊິຫາເງິນຫາຄຳເນາະ. ຕີນຕັ້ງ ເບິ່ງ ພາໄປເບິ່ງຕີນຕັ້ງກ່ອນ. ຕີນຕັ້ງໃຫຍ່ໆນີ້ເດ້ ພໍ່ແມ່ພີ່ນ້ອງ. ໜ້າຈະເປັນນາ 10 ປາຍ ນາ 10 15 ບໍ່ໄດ້ 18 ນີ້ ໃຫຍ່ເດ້ພໍ່ແມ່ພີ່ນ້ອງ. ນີ້ເນາະ ເສົານີ້ ນີ້ ເສົາໃຫຍ່ ເພິ່ນກໍຊິຕັ້ງຢູ່ນີ້ເນາະ ໃກ້ກັບເຂົາພໍ່ເຖົ້າມ່ວງນີ້ແຫຼະ ພໍ່ເຖົ້າມ່ວງກໍຈະຢູ່ບ່ອນນີ້ເນາະ ກາຍໄປນັ້ນ ອາດຈະມີໜອງສະຢູ່ທາງລຸ່ມໄດ້ເດ້ ພໍ່ແມ່ພີ່ນ້ອງ ລ້ຽງເປັດລ້ຽງໄກ່ກໍສະບາຍເນາະ ແຕ່ວ່າໜອງສະນີ້ກໍແມ່ນໜອງສະຂອງເພິ່ນລະຕິ ຮອດເຊີກໍ ອັນພໍ່ເຖົ້າມ່ວງ ດິນເພິ່ນນີ້ຮອດເຊີກໍ ຮອດນີ້ບໍ່ ລຸ່ມພຸ້ນ ໂອ້ ຂ້າງນີ້ເດ້ຊະ ໂອ້ ກາຍໜອງໄປພຸ້ນບໍ່ ໜອງສະນີ້ກໍຂອງເພິ່ນເລີຍ ໄມ້ເພິ່ນນີ້ ໄມ້ແດງບໍ່ ນີ້ ມີແມ່ນໄມ້ແດງບໍ່ ມັນຈະຄ້າຍກັນເນາະ ຈະຄ້າຍກັບໄມ້ແດງເລີຍ ຮອດລຸ່ມພຸ້ນ ເຈລັກໄຜ່ ເລື່ອງກວ້າງເຕີບເນາະ ຢູ່ລຸ່ມພຸ້ນກໍຮອດກົກວິກພຸ້ນບໍ່ ເລາະແຄມມານີ້ເລີຍ ນີ້ເພິ່ນກໍຊິໄດ້ໝູ່ຄູ່ມາຢູ່ນຳກັນຫຼາຍຄົນແລ້ວເດ້ບາດນີ້ເນາະ ກະເຮືອນນີ້ກະແມ່ເຖົ້າສວດນີ້ ຕະກີ້ກໍຮອດແມ່ເຖົ້າເພິ່ນນີ້ກໍຢູ່ຜູ້ດຽວເດ້ນີ້ ແມ່ເຖົ້າສົມເພິ່ນນີ້ກະໄດ້ເຂົ້ານ້າບ່າວນັ້ນແຫຼະ ພໍ່ນ້ອງລີນີ້ມາຢູ່ນຳກັນໃກ້ໆກັນ ສ່ຳນີ້ແຫຼະ FC ທຸກຄົນເນາະ ໃຜຢາກຮູ້ຫຍັງກະຄອມເມັນມາໄດ້ ແລ້ວມື້ໜ້າຊິມາຖ່າຍໃຫ້ເບິ່ງນີ້ເນາະ ໃຫ້ FC ໄດ້ເຫັນໄດ້ຊົມນຳກັນອີກນະ ຄລິບນີ້ໄປລະ FC ທຸກຄົນເນາະ.